ເຮໂລ ສະບາຍດີທຸກຄົນ. ເມນູປະຈຳບ້ານຂອງແມ່ແກ້ວຈະເປັນເມນູໃດບໍ່ໄດ້ ນອກຈາກເມນູເຂົ້າຊອຍນັ້ນເອງ. ແລະ ສຳລັບເມນູນີ້ເນາະ ແມ່ແກ້ວກໍໄດ້ເຮັດຄລິບວິດີໂອລົງຢູ່ຫຼາຍຄັ້ງເຕີບ. ຕັ້ງແຕ່ແມ່ແກ້ວເລີ່ມເຮັດຄລິບມາກໍບໍ່ແມ່ນ 10 ກວ່າຄັ້ງແລ້ວບໍເນາະ ທີ່ແມ່ແກ້ວເຮັດຄລິບກ່ຽວກັບເມນູເຂົ້າຊອຍນີ້ນະ. ເຮັດຫຼາຍເທື່ອຫຼາຍກໍຈົນຈື່ຈົນຈຳບໍ່ໄດ້ແລ້ວວ່າເຮັດລົງຈັກເທື່ອ. ດ້ວຍຄວາມທີ່ວ່າຄົນໃນຄອບຄົວຂອງແມ່ແກ້ວເນາະ ມັກກິນເມນູນີ້ສຸດໆເລີຍ. ສະນັ້ນແມ່ແກ້ວຫັ້ນກໍໄດ້ຈັດເມນູນີ້ແຫຼະໃຫ້ພວກເພິ່ນໄດ້ກິນຢູ່ຕະຫຼອດ. ຄັນຊ່ວງໃດທີ່ແມ່ແກ້ວບໍ່ໄດ້ເຮັດ ອ້າວ ດົນໆແດ່ ພວກເພິ່ນກໍມາທວງມາຖາມໄດ້ຫັ້ນນະ ແມ່ແກ້ວຄືບໍ່ເຮັດເຂົ້າຊອຍໃຫ້ລູກກິນແດ່. ເຮັດເທື່ອໃດກໍເຮັດບັກຫຼາຍໆ ຄືທີ່ເຫັນນີ້ແຫຼະ. ປານນັ້ນຄັນເຮັດເທື່ອໃດພວກເພິ່ນນະກິນສາມສີ່ມື້ຊ້ອນຈົນມັນໝົດພຸ້ນແຫຼະຈຶ່ງເຊົານະ. ແລະ ສຳລັບໃນການເຮັດເມນູນີ້ເນາະ ກ່ອນອື່ນກໍຈະນຳເອົາໝາກເລັ່ນມາຊອຍເປັນປ່ຽງບາງໆກ່ອນ. ຫຼັງຈາກນັ້ນກໍນຳເອົາຫົວຫອມບົ່ວມາຊອຍເຊັ່ນກັນ. ຫຼັງຈາກທີ່ຊອຍເຄື່ອງທຸກຢ່າງຕຽມໄວ້ແລ້ວ ກ່ອນອື່ນເຮົາກໍນຳເອົາໝໍ້ມາຄ້າງໄຟ ຕາມດ້ວຍການໃສ່ນ້ຳມັນລົງໄປ. ນຳຫອມບົ່ວທີ່ເຮົາຊອຍມື້ກີ້ຫັ້ນແຫຼະລົງໄປກຽວກັບນ້ຳມັນ. ເຮັດໄຟອ່ອນໆເນາະ ຄ່ອຍໆກຽວໄປ ກຽວໄປຈົນມັນເລີ່ມມີກິ່ນຫອມ ແລ້ວກໍເປັນສີເຫຼືອງທອງງາມໆແບບນີ້ ກໍຈຶ່ງຕາມດ້ວຍການໃສ່ຊີ້ນໝູລົງໄປ. ສ່ວນຊີ້ນໝູທີ່ແມ່ແກ້ວນຳມາເຮັດເນາະ ກໍຈະເປັນສ່ວນຂອງຊີ້ນໝູສາມຊັ້ນກັບສ່ວນຂອງຂາລາຍ. ຂົ້ວໄປພໍຊີ້ນໝູມັນເລີ່ມເປັນສີຫັນໆແລ້ວ ກໍຕາມດ້ວຍການໃສ່ນ້ຳຕານ, ແປ້ງນົວ ແລ້ວກໍໝາກເຜັດຜົງລົງໄປ. ສ່ວນເກືອກໍຄືແມ່ແກ້ວບໍ່ໄດ້ໃສ່ລົງໄປເລີຍເນາະ. ເພາະວ່າໜ້າເຂົ້າຊອຍນີ້ເຮົາຈະໃສ່ຖົ່ວເນົ່າ ແລະ ຢູ່ໃນຖົ່ວເນົ່ານັ້ນມັນຈະມີລົດເຄັມຂອງມັນຢູ່ແລ້ວ. ເພາະສະນັ້ນຖ້າຜູ້ໃດຈະເຮັດເນາະ ໃຫ້ຊີມເບິ່ງກ່ອນ, ຖ້າມັນຈາງຈຶ່ງໃສ່ເກືອລົງໄປ. ແຕ່ສ່ວນຫຼາຍທີ່ແມ່ແກ້ວເຮັດແຕ່ລະຄັ້ງກໍບໍ່ຄ່ອຍໄດ້ໃສ່ເກືອລົງໄປເລີຍແຫຼະ. ຫຼັງຈາກທີ່ຂົ້ວໄປກະວ່າໜ້າເລີ່ມແຫ້ງ ກໍຕາມດ້ວຍການໃສ່ໝາກເລັ່ນລົງໄປ. ຫຼັງຈາກທີ່ໃສ່ໝາກເລັ່ນລົງໄປແລ້ວ ກໍຈະໃຊ້ເວລາຂົ້ວເວລາກຽວອ້າວດົນແດ່ ເພາະວ່າໝາກເລັ່ນມັນຈະອອກມາເປັນນ້ຳໂດຍອັດຕະໂນມັດຂອງມັນເນາະ. ໄລຍະທີ່ລໍຖ້າເພື່ອບໍ່ເປັນການເສຍເວລາ ກໍຈະນຳເອົາຜັກມາລ້າງ ເພື່ອກຽມໄວ້ກັບເຂົ້າຊອຍຫັ້ນແຫຼະເນາະ. ເພາະວ່າເວລາກິນເຂົ້າຊອຍເນາະ ມີຜັກຫຼາຍໆຢ່າງນຳໄປກັບຫັ້ນນະ ມັນຈຶ່ງມີຄວາມແຊບດີ. ໂດຍສະເພາະກໍແມ່ນກິນຢູ່ໃນຊ່ວງລະດູນີ້ແມ່ນເໝາະສົມສຸດໆເລີຍແຫຼະ ເພາະວ່າຢູ່ໃນຊ່ວງລະດູນີ້ຈະມີຜັກຫຼາຍ ບໍ່ວ່າຈະເປັນຜັກນ້ຳ ບໍ່ວ່າຈະເປັນຍອດຖົ່ວນ້ອຍ ຫຼືວ່າຜັກໝີ່ສີຊອມຕ່າງໆ. ຍາມນີ້ກໍຖືວ່າທັງຫຼາຍທັງງາມເລີຍແຫຼະ ຈັກຫຼາຍບໍ່ຫຼາຍ ເວລາຍ່າງເຂົ້າຕະຫຼາດຍາມນີ້ຈົນວ່າຂຽວໄປໝົດ. ໂດຍສະເພາະກໍແມ່ນຕະຫຼາດປອດສານພິດເນາະ ປາຕິໂຕ ເພິ່ນນຳເອົາຜັກມາຂາຍຫັ້ນນະ ຂຽວເຕັມຕະຫຼາດ ໄປເລາະຍາມໃດກໍເປັນຕາສະອອນຄັກ. ຜັກທີ່ເຮົາໄດ້ມາກຽມກິນກັບເຂົ້າຊອຍມື້ນີ້ກໍຈະມີຜັກນ້ຳ, ຍອດຖົ່ວນ້ອຍ ຫຼືວ່າຍອດຖົ່ວລັນເຕົາ, ຜັກສະຫຼັດງາມໆ, ອັນນີ້ກໍຈະເປັນຍອດໃບຢາຝິ່ນ ແລ້ວກໍຍັງມີຫອມລາບນຳອີກ. ນອກຈາກຫອມລາບກໍຍັງມີຫອມບົ່ວ, ຫອມປ້ອມ ແລ້ວກໍໝາກເຜັດໄວ້ກັບ. ເບິ່ງແມ້ທຸກຄົນ, ຜັກທີ່ແມ່ແກ້ວຕຽມໄວ້ກິນກັບເຂົ້າຊອຍມື້ນີ້ນະ ຈັດໃສ່ຈົນວ່າເຕັມພາແບບຈຸກໆເລີຍ. ສ່ຳຊິກັບຊິກິນເນາະບາດນີ້. ຖືກໃຈຄົນທີ່ມັກກິນຜັກແບບແມ່ແກ້ວສຸດໆເລີຍແຫຼະ. ຫຼັງຈາກທີ່ລ້າງຜັກແລ້ວ ກັບມາເບິ່ງທີ່ໝໍ້ໜ້າເຂົ້າຊອຍ. ຕອນນີ້ກໍເລີ່ມແຫ້ງເລີ່ມບົກພໍດີ. ແຫ້ງລົງສ່ຳນີ້ກໍໜ້າຈະເລີ່ມໄດ້ແລ້ວເນາະ. ເພາະວ່າໜ້າເຂົ້າຊອຍມື້ນີ້ແມ່ແກ້ວຈະນຳມາກິນແບບນ້ຳ ກໍຈະບໍ່ໄດ້ຂ້ຽວໃຫ້ແຫ້ງປານໃດ. ຫຼັງຈາກທີ່ຂ້ຽວໜ້າແລ້ວແລ້ວ ກັບມາເບິ່ງທີ່ໝໍ້ນ້ຳຊຸບກໍເລີ່ມໄດ້ພໍດີ. ນຳເອົາເສັ້ນມາຈີກ ຕຽມຈັດໃສ່ຖ້ວຍ. ຕາມດ້ວຍການໃສ່ຜັກນ້ຳລົງໄປນຳແດ່ ເພາະວ່າເວລາກິນເຂົ້າຊອຍເນາະ ໃສ່ຜັກນ້ຳລົງໄປນຳແບບນີ້ແຫຼະ ມັນຈຶ່ງມີຄວາມແຊບດີຫັ້ນນະ. ໃສ່ຜັກນ້ຳລົງໄປແລ້ວກໍຕັກໜ້າເຂົ້າຊອຍລາດລົງໄປນຳແດ່. ຕັກນ້ຳຊຸບຮ້ອນໆເດືອດໆລາດຕາມລົງໄປ. ຕາມດ້ວຍການໂຮຍຫອມບົ່ວ ແລະ ຫອມປ້ອມຊອຍໃສ່ລົງໄປ. ສ່ຳນີ້ກໍຖືວ່າເປັນອັນສຳເລັດເນາະ ສຳລັບເມນູເຂົ້າຊອຍຂອງແມ່ແກ້ວມື້ນີ້. ມາເດີທຸກຄົນ ມາກິນເຂົ້າຊອຍແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.